ໃນ 5 ປີຜ່ານມາ, ນະຄອນຫຼວງວຽງຈັນສາມາດຈັດເກັບລາຍຮັບໄດ້ທັງໝົດ 4,000 ກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42 ສ່ວນຮ້ອຍ ແລະ ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໄດ້ 97 ສ່ວນຮ້ອຍຂອງແຜນການ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານວ່າ ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສາມາດສັງລວມຜົນສຳເລັດເປັນຕົ້ນ ຂົງເຂດເສດຖະກິດຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໄດ້ເອົາໃຈໃສ່ປະຕິບັດມາດຕະການຕ່າງໆ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຍູ້ແຮງການເຕີບໂຕຂອງເສດຖະກິດ. ຜ່ານການປະຕິບັດຕົວຈິງ ສາມາດເຮັດໃຫ້ເສດຖະກິດນະຄອນຫຼວງວຽງຈັນ ສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີກຳນົດ ສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝເປັນວຽກບຸລິມະສິດ, ໂດຍສະເພາະວຽກງານໃນຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ, ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີ ທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ ເພື່ອປ່ຽນແທນການບໍລິຫານດ້ວຍລະບົບເຈ້ຍສໍເທື່ອລະກ້າວ, ໄດ້ເພີ່ມທະວີການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານເປັນຕົ້ນ, ໄດ້ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການ ສາມາດມອບພັນທະຜ່ານລະບົບເອເລັກໂຕນິກ ແລະ ຜ່ານເວັບໄຊໃຫ້ຫຼາຍຂຶ້ນ. ຜ່ານການຈັດຕັ້ງປະຕິບັດບັນດາມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນທັງໝົດ 4,000 ກວ່າຕື້ກີບ, ເທົ່າກັບ 97 ສ່ວນຮ້ອຍຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41 ສ່ວນຮ້ອຍ, ໄດ້ສຸມໃສ່ແກ້ໄຂໜີ້ສິນ ໂດຍນຳໃຊ້ແຫຼ່ງທຶນເປັນຕົ້ນ ແຫຼ່ງທຶນຈາກງົບປະມານບ່ວງປົກກະຕິ, ບ່ວງເງິນເກີນແຜນ, ການສະເໜີອວຍໜີ້, ສະເໜີອອກພັນທະບັດ, ເຊິ່ງສາມາດແກ້ໄຂໜີ້ສິນບັນດາໂຄງການລົງທຶນຂອງລັດ ແຕ່ປີ 2015 ຄືນຫຼັງໃນຈຳນວນ 78 ໂຄງການ, ຫຼຸດລົງເຫຼືອ 29 ໂຄງການ. ສຳລັບແກ້ໄຂໜີ້ສິນສາທາລະນະຈາກ 339.97 ຕື້ກີບ, ຫຼຸດລົງເຫຼືອ 210.46 ຕື້ກີບ ຫຼື ເທົ່າກັບ 61 ສ່ວນຮ້ອຍ. ສຳລັບທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບທຽບໃສ່ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 764.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ.